ປຸຍໃຫ້ເງິນໄຫຼມາ. ປຸຍອັນນີ້ນີ້ ໂອ້ ຂີ້ກະເດືອນມັກຂະໜາດເນາະ ແມ່ຈັນເນາະ. ຮັດໂພດເມື່ອກີ້ນີ້ນະ ບາລຸເຮງ. ຕົ້ນຢາງ 2 ປີ 2 ປີເນາະ ແມ່ຈັນ 2 ປີ 2 ປີກວ່າເລີຍເນາະ. ເອົາລົດແມ່ຈັນເຂົ້າຮົ່ມ ບໍ່ຊັ້ນລົດເພແທ້ ລົດໄຟຟ້າ. ສະບາຍດີທຸກຄົນ ສະບາຍດີຕອນເຊົ້າເດີ. ເຊົ້າມື້ນີ້ທຸກຄົນມາກວດກາວຽກເນາະ ມາດຕະຖານຂະໜາດ. ທາງນັ້ນເຂົາເຈົ້າກໍເຮັດແຕ່ເຊົ້າຄືກັນເດ້ ຊິໄດ້ຢູ່ເດ້ຂອງເຂົານະ. ທາງນີ້ນີ້ຍັງອີກດົນຢູ່. ແຕ່ວ່າໂຕຍເບິ່ງໂຄງສ້າງຂອງເຂົາແລ້ວນີ້ກະ ເອົາໄວ້ມາເຮັດໂຄງສ້າງຕົວເອງນຳນີ້ ເປັນປະມານນີ້ເນາະ ໂຄງສ້າງເຂົາເຈົ້າ. ເອົາໄວ້ມາເຮັດໂຄງສ້າງຕົວເອງນຳຢູ່ພີ້ນຳ ມັນກະພໍເຂົ້າໃຈຢູ່ທຸກຄົນເນາະ ພໍເຂົ້າໃຈທີ່ຈະເຮັດຢູ່. ດຽວໂຕຍຊິຍ່າງໄປເບິ່ງໜ້ອຍໜຶ່ງກ່ອນ. ອັນນີ້ນີ້ຊິເຮັດປະມານໂຄງຄືເຂົາເຈົ້າເລີຍແຫຼະ ແຕ່ວ່າບໍ່ໄດ້ເຮັດສອງຊັ້ນຄືເຂົານີ້ ໂຕຍຊິເຮັດຊັ້ນດຽວເລີຍ ມັນຫຍຸ້ງຍາກສັບສົນ. ແໜ້ນເຕີະເນາະ ບຸນໂຕເຮັດ ບໍ່ມີເໜັງ. ອັນນີ້ໂຕຍເທຂຶ້ນມາອີກ ເຫັນບໍ່ ສູງເຕີບຢູ່ເດ້. ດຽວອັນນະ ທາງໜ້ານີ້ໄດ້ລະ ທາງຫຼັງ ມີແຕ່ທາງຫຼັງຫັ້ນຕ້ອງໄດ້ໃສ່ອີກ ຕ້ອງໄດ້ໃສ່ເພີ່ມ. ເຮັດແບບຂຶ້ນມາແລ້ວກະເທຂຶ້ນມາອີກ ແຕ່ວ່າອັນນີ້ນີ້ຍັງບໍ່ທັນເທຂຶ້ນມາເນາະທຸກຄົນ ຍັງບໍ່ທັນເທື່ອ. ນີ້ເຂົາເຈົ້າມື້ນີ້ຊິໄປສົ່ງປຸຍໃຫ້ແມ່ຈັນໃສ່ຂຸມຢາງ. ດຽວໂຕຍຊິໄປສົ່ງອັນນະ ປຸຍໃຫ້ແມ່ຈັນກ່ອນ. ເລີ່ມໄປສວນຢາງ ສອງເປ້ນີ້ເຕັມບໍ່ແມ່ຈັນ? ໄປເທິງພູພຸ້ນທຸກຄົນ. ໂດຍຕ້ອງໄດ້ເປ້ຂຶ້ນໄປຊ່ອຍແມ່ຈັນກັບເອື້ອຍເພິ່ນເນາະ. ໂອ້ ຮູ້ສຶກວ່າປຸຍຊິເຫ່ຍບໍ່ວະ. ໂອ້ ທາງນີ້ກໍຕັ້ງເສົາອີກລະ. ໂອ້ຍ ເນາະ ນີ້ແຫຼະ ຢາກຂາຍເຄື່ອງກໍ່ສ້າງແຮງລະທຸກຄົນ. ຜູ້ໃດກໍສ້າງ ຢາກເຮັດ ເຮັດຮີບແລ້ວຮີບ. ເບິ່ງເຂົາເຈົ້າຕັ້ງເສົາບໍ່ດີກໍ ຕັ້ງເສົາບໍ່ຄ່ອຍດີເລີຍ ຄ່ອຍລະອຽດ. ໂຕຍຮູ້ສຶກວ່າປຸຍມັນຊິເຫ່ຍຈັ່ງໃດຫຸ. ຄ່ອຍໄປເອົາ ແປງປຸຍກ່ອນ ເບິ່ງ. ໂອ້ຍ ອັນຄ່ອຍສ່ຳນີ້ນະທຸກຄົນ ມີ CRF ເດ້ ຊິເອົາຂຶ້ນໄປສົ່ງຮອດເທິງເລີຍ. ແທ້ກໍ ໄປສົ່ງມື້ນີ້ ມື້ອື່ນເຮົາກໍບໍ່ໄດ້ສົ່ງໄກແລ້ວ. ຄັນວ່າມີລົດອັນນະ ມີ CRF ນີ້ ໂອ້ ສະບາຍ ໄປສົ່ງອັນນະ ໄປສົ່ງກັນຢູ່ເທິງພຸ້ນເລີຍ. ອັນນີ້ລົດອັນນີ້ອືດນະ ອືດອາດ ຢາກຂາຍຊື້ CRF ຄັນຂະໜາດ ຂຶ້ນຄ້ອຍພູເກົ້າຫຼັກ ເອົາຕົວເອງຍັງຈົນຊິບໍ່ລອດແມ່ຈັນ. ແທ້ກໍຂຶ້ນພູເກົ້າຫຼັກຈົນບໍ່ຂຶ້ນນະ. ແຕ່ວ່າລົດອັນ ລົດເວັບ 100 ແຊງລູກນະ ລູກຍັງງົງຢູ່ແມ່ຈັນ. ແຊງ 125 ນີ້ນະ ອືດໂພດ ອືດແທ້ອືດວ່າ ຂີ່ຈົນໄດ້ ຄັນບໍ່ເລກ 1 ນີ້ບໍ່ຂຶ້ນເລີຍ. ເລກ 1 ເພິ່ນອືດແທ້ອືດວ່າ. ໄປຊິເອົາ ພິຈາລະນາເດີທຸກຄົນເດີ ເວັບໄອເດີ. ຂີ່ໃນເມືອງນີ້ໂອເຄ ປະຢັດນ້ຳມັນເລີຍ ແຕ່ວ່າ ມາພູມາຄ້ອຍ ມາພູມາຄ້ອຍແລ້ວບໍ່ຕ້ອງເອົາມາ ລົດອັນນີ້ນະ ບໍ່ໄດ້ເລື່ອງ. ຂີ່ໃນເມືອງ ຂີ່ໄປຕະຫຼາດນີ້ຄັກ ປະຢັດນ້ຳມັນສຸດໆເລີຍ ຍອມຮັບວ່າປະຢັດນ້ຳມັນ ແຕ່ຄ່ອຍໂພດ. ເບິ່ງວ່າເອື້ອຍເພິ່ນຊິໃສ່ປຸຍໄດ້ຫຼາຍປານໃດມື້ນີ້. ເພິ່ນບໍ່ເອົາເຂົ້າມາກິນນຳ ເພິ່ນກິນອັນເຂົ້າເຊົ້າລະ 3 ໂມງລະເມືອ. ຫຍັງຄື 3 ໂມງເມືອ? ເອົາໄປຕ້ອນລູກອັນນີ້. ອໍ ໂອ້ ຄັນບໍ່ຖ້າຄາຕ້ອນລູກ ລາວກໍຊິເຮັດຈຳແລງພຸ້ນແຫຼະເນາະ. ລາວໄປຮັບລູກຢູ່ໂຮງຮຽນນະທຸກຄົນ. ລູກກໍກິນເຂົ້າສວຍຢູ່ໂຮງຮຽນເລີຍແມ່ນບໍ່? ເຂົ້າສວຍລາວເອົາມາກິນຢູ່ຕິ? ບໍ່ ບໍ່ເອົາມາ. ບໍ່ຫຍັງເລີຍ. ເອົາແຕ່ສຽມອັນດຽວແລ້ວວັບ. ໂພດໂພ ນ້ຳກໍບໍ່ເອົາມາ. ຄັນແມ່ຈັນບໍ່ຫາຍໃຫ້ນີ້ຫຍຸ້ງອີກເດ້. ຄືຊິບໍ່ກິນຮອດນ້ຳພຸ້ນຫວາ ໂພດຕິເບາະ? ກິນ ແຕ່ວ່າມັນກໍຊິເທົ່າເທື່ອລະໜຶ່ງນຳໄປ. ເອີ ອັນນີ້ເອົາໄວ້ໄປກົກເປົ່າ ໄວ້ແຕ່ຄັນເຊີບໍ່ໝົດລະກົກເປົ່າໃຫ້ເຖິງ. ມັນກໍມາຮອດ. ຫື ມາ ແບ່ງໃຫ້ດາວເດ້ ແລ້ວກໍລູກເດ້. ເອົາເຂົ້າມາເທິງພີ້ແມ່ ເອົາມາໄວ້ຕູ້ພີ້ ຈະຢູ່ໝົດມື້ນະ. ເອົາມາໄວ້ຕູ້ພີ້ນະ. ທີ່ຈິງມັນກໍບໍ່ເປັນຫຍັງດອກ ແຕ່ວ່າເອົາໄວ້ຕູ້ພີ້ດີກວ່າ. ເອີ ເອົາໄວ້ຫັ້ນລະຊັ້ນນະ. ລູກຕິດຈັກລະຢູ່ເອົາແມ່ລູກ. ເອີ ເອີ ເອົາໄວ້ຫັ້ນກໍໄດ້ແຫຼະ. ລັອກຄໍເດີມັນແດ່. ເຮົາຂຶ້ນໄປສຸດໆເລີຍບາດນີ້. ໂອ້ ເອົາປຸຍກໍໄປໄວ້ເຄິ່ງໜຶ່ງຫັ້ນ ໃນກາຍ ວ່າ ແລ້ວກໍມັນກໍເປ້ໃສ່ພຸ້ນມາ. ມັນກໍຊິອອກແລ້ວເນາະ ມີດດຽວເນາະ. ອອກເລີຍ. ຂອງບ່າວມາລາວກໍຍັງຕັດຫຍ້າ ແລ້ວກໍເລີ່ມເອົາປຸຍມາເສີນີ້ແລ້ວບັດນີ້. ໄປແກ່ປຸຍມາ ແມ່ຊິຊື້ ປຸຍເງິນໄຫຼມາ. ປຸຍອັນນີ້ນີ້ ໂອ້ ຂີ້ກະເດືອນມັກຂະໜາດເນາະ ແມ່ຈັນເນາະ. ແມ່ນ ຂີ້ກະເດືອນຢູ່ແຖວນີ້ນີ້ ໂຕໃດທໍ່ນິ້ວໂປ້ ນິ້ວໂປ້ພີ້ ປານໂຕງູ ຂີ້ກະເດືອນຍາມຝົນນະ ພິລຶກຂະໜາດ. ສ່ວນນ້າເຂີຍກໍໃສ່ປຸຍອັນນີ້ ມັນປັບໃຫ້ດິນງາມດິນດີເນາະ. ຄັນວ່າເຄມີນີ້ ຂີ້ກະເດືອນກໍຢູ່ບໍ່ໄດ້ກໍ ຂີ້ກະເດືອນກໍຕາຍ ອັນນີ້ກໍຕາຍເບິດກໍ. ອັນນີ້ນີ້ຖືວ່າເປັນປຸຍທີ່ເຮັດໃຫ້ດິນດີອີ່ຫຼີ. ຮ້ອນບໍ່? ຮ້ອນຢູ່. ເອົານ້ຳແດ່ ຕົວຫຍອງດູລູກນະ. ຕາຍແລ້ວຕົວນີ້ ເອົາໜ້ອຍ ນີ້ ໄດ້ຢູ່ດອກ ໄດ້ຢູ່ ເກືອບຕາຍ. ມັນມາຂັດແອວນີ້ ສາຍມັນສັ້ນໂພດ ມັນເຈັບແອວ. ເອົາອອກຜູ້ລະໂປະ ເອີ. ສວຍຫຼາຍ. ປ່ຽນເປ້ກ່ອນ ນີ້ສາຍສັ້ນໂພດ. ເມື່ອກີ້ນີ້ຍັງຍ່າງຊະກໍ ຮັດໂພດເມື່ອກີ້ນີ້ນະ. ບ່າລູກແຮງໃຫຍ່ ແມ່ຈັນຍັງຮັດແມ່ນບໍ່? ຮັດ ຮັດຢູ່ນີ້. ເມື່ອກີ້ປ່ຽນເປ້ກັນລະ. ເມື່ອກີ້ເອົາເປ້ນັ້ນ ໂອ້ ຮັດ ຮັດວ່າ ແມ່ວ່າແມ່ຊິໄປອັນ ປ່ຽນເກີບໂບກດາວ. ໃຜຊິໃສ່ເກີບທະຫານນີ້ ໂອ້ ຊິໄດ້ຂຶ້ນພູ ປ່ຽນເກີບອັນນີ້ ຊື້ໂຄດຄຸ້ມເລີຍ 100 ກວ່າບາດ ຊື້ນຳລາຊາດ້າ. ໂອ້ ຕ້ອງໄດ້ຍ່າງກົ້ມຊິທຸກຄົນ ຂຶ້ນຄ່ອຍແລ້ວນີ້ ຍ່າງຊື່ບໍ່ໄດ້ ເອົາເປ້ເຄື່ອງ ເຮົາຕ້ອງເນີງໂຕທາງໜ້າ. ຄ່ອຍໆຂຶ້ນເນາະ. ໝວກລົງແຮງບໍ່ມີ ສັນຫາກໍຊັກ. ນ້ຳຕາເປັນໄຂ້ ຍັງບໍ່ໄດ້ກິນຮອດຢາງ. ນີ້ ແປັບໜຶ່ງ. ໂອ້ ຢາງຄິດວ່າຊິຕາຍຫຼາຍ ຢາງຄິດວ່າຕາຍຫຼາຍ ໃບມັນຫຼົ່ນເນາະ ເມື່ອກີ້ເນາະ. ໂປ່ງຂຶ້ນລະ ເບິ່ງ ສອງຕົ້ນນີ້ຢູ່ນຳກັນ ຄິດວ່າມັນຕາຍແລ້ວມາແຊມມັນນະທຸກຄົນ. ໂອ້ ຕາຍ ຊິຕາຍຄັກບາດນີ້. ທີ່ຈິງ CRF ຂຶ້ນມາຮອດພີ້ເລີຍກໍໄດ້ ແຕ່ຂຶ້ນໄປເທິງກະ ຖາມຂຶ້ນໄປເທິງກັນໄດ້ບໍ່ກະ ຢາກຫຍຸ້ງຢູ່ ແຕ່ລາວເອົາລົດຊິງຍັງຂຶ້ນມາໄດ້ຢູ່ກໍສ່ຳນີ້ນີ້. ເຫັນສວນອັນນະ ຄົນມົ້ງລະ ວ່າຂອງເຮົາຊັນ ຂອງເຂົາແຮງຊັນ. ນີ້ ແຖວນີ້ມັນຍັງພຽງນີ້ ພຽງໆຢູ່. ຂົນປຸຍມາໃຫ້ເພິ່ນໃສ່ ໂຄ ຂຸມຢາງ. ເລີ່ມໄດ້ທີ່ລະ ເມື່ອກີ້ຍັງເມື່ອຍໆຢູ່ ເລີ່ມໄດ້ລະຕອນນີ້. ໜັກເຕີບຢູ່ເດ້ທຸກຄົນ. ອັນນີ້ເປົາໜຶ່ງ ແມ່ຈັນ ເປົາໜຶ່ງມີຈັກໂລປຸຍນີ້? 50 ໜຶ່ງຫວາ? ຄິດວ່າໜັກກວ່ານັ້ນນີ້ ສ່ຳປູນເລີຍໂຕນີ້ 50 ໂລເປົາໜຶ່ງ. ຂອງໂຕນີ້ໜ້າຈະປະມານ 30 ປາຍໂລ. ຕົ້ນຢາງ 2 ປີ 2 ປີເນາະ ແມ່ຈັນ 2 ປີ 2 ປີກວ່າເດ້ເນາະ ສ່ຳນີ້. ໂອ້ 4 ປີໜຶ່ງກໍເທົ່າແຂນບັກອອໂຕ້ຕິບໍ່ 4 ປີນະ. ເຮີ້ຍ ໄຕ່ຄັກ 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 ໄຕ່ຄັກ. ໂອ້ ບໍ່ແມ່ນບໍ່ຊັນນີ້ ຊັນເຕີບນີ້ທຸກຄົນ. ເບິ່ງຈາກໜ້າດິນພຸ້ນ ຄວາມສູງຂອງດິນນະ. ໃຄແຕ່ໄດ້ກິນເຂົ້າກ່ອນ ມີແຮງ. ສວຍແລ້ວທຸກຄົນ ຝົນຕົກ. ໂອ້ ຕົກກໍພໍດີຄັກລະ ຄັນໃສ່ປຸຍ ໃສ່ປຸຍກໍໄວອີກ ມັນຈຶ່ງບໍ່ຮ້ອນ. ຮອດແລ້ວເຄິ່ງ ໂຕອັນນີ້ເອົາໄປໄວ້ເຄິ່ງສວນເນາະ ຂອງໂຕນີ້ເກັບໄວ້ເຄິ່ງສວນ. ໂອ້ຍ ໂຕຈູດດຽວຂອງເຈົ້າ ໄດ້ຫຼາຍປານໃດ? ເອົາ ໂຕນີ້ຍັງບໍ່ເອົາເລີຍ ໂຕນີ້ ເຂົາເຈົ້າລະ ທາງເທິງພຸ້ນເດ້ຊັ້ນ. ຂອງເຈົ້າ ເຈົ້າຫາກໍມາເຮັດວ່າເລີຍ ເຈົ້າຊື້ແຕ່ດົນລະ ຫາກໍຊິໄດ້ມາບຸກເບີກ. ອັນນັ້ນມັນບໍ່ແມ່ນຂອງເຮົາ ຂອງເຮົາມັນລົງທາງພຸ້ນ ແຕ່ວ່າໃນບ້ານອັນແທກຂາຍໃຫ້ເຂົາເຈົ້າ ຂອງລາວຫັ້ນ ຂອງອັນເອື້ອຍດາວຫັ້ນ ຫາເຮັດໄຮ່ຄູ່ປີລະ. ປາດທິໂທ ເກືອບຕາຍ. ເປັນຫາກ່ຽວຟືນ ເຮັດຈັ່ງໃດບັດນີ້ ໃສ່ຝຸ່ນ ໃສ່ປຸຍ ລອງເບິ່ງດູ. ເດ້ ໃສ່ຊິເດ້ດາວ ສ່ຳນີ້ນະດາວເນາະ. ເອີ ຂຸດເຮັດຊິ ຂຸດເຮັດຊິ. ຈັກຂຸມ ຈັກຮູ? ອັນ ສີ່ ສີ່ຂຸມ. ສັບບາດດຽວ ສັບເລິກໆໂລດ. ເອີ ເອົາເຊີແລ້ວກໍຖົມ. ຖ້າເຮົາຂຸດເຍີະແລ້ວຢ້ານອັນຝົນຕົກ ຂະໜາດຝົນຕົກແຮງແລ້ວມັນອອກ. ນີ້ດ້ານນີ້ຊິ ອັນນີ້ສາທິດ ຂຸມລະກຳນີ້ໄດ໋. ເອີ ຂຸມລະກຳ ນີ້ ຂຸມລະກຳ. ແຕ່ລະປີແມ່ຈັນກໍເຮັດອັນນີ້ຫວາ? ເອົາ ແມ່ສະພາຍໃສ່ຖົງມາແລ້ວກະເຊີຈັ່ງຊີ້ລະບໍ່? ແຕ່ມັນຍັງນ້ອຍກວ່າໄດ້ອັນນີ້. ໃສ່ປຸຍກັບບໍ່ໃສ່ປຸຍນີ້ຕ່າງກັນບໍ່? ຕ່າງກັນ. ຂອງຄົນອື່ນໃສ່ບໍ່? ໃສ່ແທ້. ຂອງຄົນອື່ນເຂົາເຊີ 2 ເດືອນ ເຊີ 2 ເດືອນ ເຊີ ວ່າ ປານນັ້ນພຸ້ນນະ. ປາດທິໂທ ແຕ່ພໍມາເບິ່ງອັນນີ້ລະ ແຕ່ກີ້ນະ ທໍ່ຂະໜາດ ໂອ້ ໃຜຊິມາກຣີດເດ້ ສູງປານນີ້. ພັດໄປເບິ່ງຂອງຄົນມົ້ນ ຄົນມົ້ງນີ້ ເຮັງອີກ ເຮັງໄດ້ເຮັງວ່າ ປາດໂທ້. ກຽມບໍ່ເປັນທີ່ນະ ເຂົາຍາດດຽວ ເພາະມັນໝໍ້ບ້ານ. ຢູ່ທາງອັນນັ້ນ ຢູ່ທາງອັນຫຍັງເກາະ ທ່າເຮືອ ແຮງໄປບັກໄກໆ ບັກເລິກອີກ ໄປຍັງມີຄົນໄປກຣີດເຕັມ. ປິດຢູ່ຫັ້ນນະ ທາງຈົນວ່າໄປບໍ່ໄດ້ ຈົນເຮັດຄັນໄດຂຶ້ນ. ອັນທ່າເຮືອພຸ້ນ. ແມ່ນເດ້. ເຮັດຄັນໄດເຊີ. ເຊີຊັ້ນລະໂຕ້ຍ ເຊີ. ອໍ ກົກຫຍັງນີ້ ຄືເອົາມ້ຽນ? ເອົາ ກົກມີລະບໍ່? ບໍ່ຖິ້ມຫວາ? ຕັ້ງເອົາມ້ຽນເລີຍຫວາ? ເອີ ເອົາແຕ່ລູກວ່າແຫຼະ. ແລ້ວແຕ່ຄົນກິນແຫຼະ ຄົນກິນຊິວ່າຈັ່ງໃດກໍແລ້ວແຕ່ແຫຼະ. ນຳລູກກໍເມື່ອຍນຳບອກກັນເດີ ແລ້ວແມ່ຊິເມືອ. ຄົນສະດວກກິນກໍກິນ. ນີ້ຈັກຕົ້ນນີ້ແມ່ຈັນ? ຕອນແມ່ລົງປູກຫັ້ນ 1800 ນີ້ແຫຼະໂຕ້ຍ. ຄືຊິເຫຼືອຢູ່ບໍ່ 1500? ໄປລອງເບິ່ງເອື້ອຍດາວ ວັນພຸດໄດ້ທີ່ຮູ້ແຫຼະ. ຢ້ານບໍ່ຕາຍຫຼາຍດອກ ເນາະ ເພາະວ່າແຊມຕະຫຼອດປີເດ້. ເອົ້າ ບໍ່ແມ່ນ ແຊມມາຫຼາຍປີເຕີບ. ມັນກໍວ່າເໝີຍ ຄັນຕາຍມັນກໍເຫັນເດ້. ສ່ວນຫຼາຍມັນຕາຍແຖວລຸ່ມບໍ່ຮອດ 10 ກົກ. ນີ້ແຖວນີ້ກໍຕາຍ. ຕາຍຫຼືເປົ່າ? ຕາຍ. ໄຄຢູ່ດອກນະ ຟ້າບົດເນາະ ລົມ ອັນນີ້ມາລົງໜ້ອຍໜຶ່ງແຮງຄັກ. ຄັນແດດຈ້າໆນີ້ ໂອ້ ຕິໂທ ເອົາແມ່ຈັນໄປໃສ່. ບໍ່ຕ້ອງບອກຜູ້ເດີ ເພິ່ນຊິມາເຮັດໃຫ້ຈົນແລ້ວ. ວ່າ ຄືມັນແທ້ ບໍ່ບອກກໍດີລະ. ເບິ່ງສະພາບ ອັນນີ້ເຊັດເຫື່ອມາຫ້າຫົກເທື່ອເດ້ນີ້. ໂອ້ ແມ່ຈັນໄປສົ່ງປຸ໋ຍຫວາ? ໄປສົ່ງປຸ໋ຍຫວາຫັ້ນ? ເອົ້າ ໄປນຳລະວະ ຈັ່ງໃດກໍມາຮອດນີ້ລະ. ບໍ່ ອັນນີ້ກໍຖິ້ມໄປນີ້ລະ ຊິເປ້ໄປທຳອີ່ຫຍັງວະ? ໂອ້ຍ ຍ່າງໂຕປິວນີ້ຄືວ່າເບົາໂຕແທ້ວະ. ເບົາໂຕອ່ອງລ່ອງ ແລ່ນກໍຍັງໄດ້. ເອົາ ແມ່ຈັນ ດຽວເປ້ໃຫ້. ເອົາໄວ້ນີ້ລະແມ່ຈັນ. ໂອ້ ມັນກາຍເຄິ່ງພຸ້ນດອກແມ່ຈັນນີ້ ເຮົາປີນຂຶ້ນມານີ້. ແມ່ຈັນຂຶ້ນມາບອກແລ້ວ. ໂອ້ ມັນກໍບໍ່ໄດ້ສູງແຮງດອກ. ຮະ? ອັນນີ້ຫວາ? ດຽວຂ້ອຍເອົາຂຶ້ນມາໃຫ້. ໄດ້ຢູ່ດອກ ອັນນີ້ເບົາໆ ເບົາວ່າຊັ້ນເດ. ເອົາຕົວະ ມັນຂຶ້ນມາລະ. ຈັ່ງໃດເຮົາກໍກັບໄປ ກໍກັບໄປຊື່ໆ. ພໍດີຟ້າບົດຄັກຂະໜາດທຸກຄົນ ຝົນຕົກແລ້ວອີກໜ້ອຍໜຶ່ງ. ພຸ້ນທາງນັ້ນຍັງຝົນຢູ່. ດຽວເອົາໄວ້ແຖວຂ້າງໜ້ານີ້ແຫຼະ. ເອົາໄວ້ແຖວນີ້ແຫຼະເນາະ ປຸ໋ຍເນາະ. ເພາະວ່າ ພໍເພິ່ນເອົາມາແລ້ວກະ ພໍດີມາຮອດນີ້ແລ້ວກະ ພໍດີເອົາອັນໃໝ່ ເພາະວ່າກະເອົາອີກນັ້ນອີກ. ດຽວໂຕຍເປ້ຂຶ້ນມາ ເມື່ອຍ ແຕ່ໃສ່ມັນກະບໍ່ເມື່ອຍຫຼາຍເນາະ ມັນຈຶ່ງຢູ່ແຖວໆເກົ່າເນາະ ມັນບໍ່ໄດ້ຍ່າງຂຶ້ນພູແນວນີ້. ແມ່ຈັນເຮັດວຽກບໍ່ເມື່ອຍສ່ຳຂຶ້ນ. ເສຍເອັຟກໍບໍ່ໄຫວດອກດຽວນີ້ ສັ່ນຢູ່ເດ້. ແຕ່ວ່າມັນມີບ່ອນພຽງເທິງນີ້ໄຄເດ້ ເພາະຢູ່ບ່ອນຈອດລົດ ອັນນີ້ບໍ່ມີເລີຍ. ໂອ້ ສຽງຝົນນະແມ່ຈັນ. ສຽງຝົນບໍ່? ແຮງຢູ່ເດ້ນີ້. ລົດແມ່ຈັນເດ້. ນັ້ນ ວ່າແລ້ວນະ. ສຽງຝົນອີ່ຫຼີທຸກຄົນ. ໂອ້ ດຽວໂຕຊິລົງໄປລະ ວ່າຊິຫາໜໍ່ແຂນ ບໍ່ໄດ້ຫາລະ. ເອົາລົດແມ່ຈັນເຂົ້າຮົ່ມ ບໍ່ຊັ້ນລົດເພແທ້ ລົດໄຟຟ້າ. ລົງໄປຍ້າຍລົດໃຫ້ແມ່ຈັນກ່ອນ. ໂອ້ ແຮງຢູ່ເດ້ທຸກຄົນ. ສຽງມາບັກແຮງນະ ຖືກແມ່ຈັນໄລ່ກັບທຸກຄົນເດ້. ໜັກໜ່ວງເຕີບຢູ່. ໂອ້ ຝົນແຮງຂະໜາດທຸກຄົນ. ນັ້ນ ມາຮອດລະ ມາຮອດໂຕຍແລ້ວນີ້. ຍັງພໍເທົ່າໃດໜຶ່ງຮອດແລ້ວເດ້. ໂຕຍຫັ້ນບໍ່ເປັນຫຍັງດອກ ປຽກກະຢ່າ ແຕ່ວ່າລົດແມ່ຈັນຫັ້ນອັນຕະລາຍນະ. ເບິ່ງປຸ໋ຍໂຕນີ້ເດີແມ່ຈັນເດີ ປຸ໋ຍໂຕນີ້ນະ. ຝົນແຮງເຕີບ. ລົງໄປໄວ້ກະທັນຢູ່ດອກ ລົດແມ່ຈັນ ຊື້ໃໝ່ຄັນໜຶ່ງລະເດ້ ຍ້ອນຝົນຕົກໃສ່ນະ. ໂອ້ຍ ປຽກແທ້ບັກໂຕຍ. ໂອ້ຍ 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 ຍ່າງໄວກໍບໍ່ໄດ້ຊີ້ແຫຼະ ຈັກແມ່ນຫຍັງ ຕ້ອງແມ່ນຫຍັງເກາະແຂ້ງເກາະຂາ. ເອີຍ ເອີຍ ແຕ່ມັນຄືຊິມາບໍ່ດົນເທົ່າໃດລະວະ. ຝົນໄລ່ແບ້ຊິບໍ? ໄຄແຕ່ມື້ວານນີ້ຟ້າບົດຊື່ໆ ຝົນບໍ່ຕົກທຸກຄົນ. ນີ້ ຊິໝົດລະ ຊິຟ້າວໄປໃສວະ? ໄປພຸ້ນລະຝົນ. ແຖວນີ້ເລີ່ມແຈ້ງລະ ເຫັນບໍ່? ແຈ້ງພຸ້ນ ມັນໄປພຸ້ນລະ. ປານນັ້ນຟ້າວແທ້ຟ້າວວ່າ ໂອ້ຍ ແຕ່ກໍຊິເອົາລົດແມ່ຈັນໄວ້ຮົ່ມໄວ້ໃຫ້. ໝົດແລ້ວເດ້ຝົນ ແລ່ນແທ້ແລ່ນວ່າ. ວ່າຊິຖ່າຍທຸກຄົນຫັ້ນນະ ເບິ່ງແມ່ຈັນເອົາໜໍ່ແຄມຄືຊິບໍ່ໄດ້ລະ ໂຕຍລົງມາລະ ຂີ້ຄ້ານຂຶ້ນລະ ບໍ່ໄຫວລະ. ໂອ້ ເບິ່ງຖະໜົນທີ່ເຮົາທ່ຽວຄູ່ມື້ ລຸ່ມພຸ້ນ. ຕົ້ນຢາງ 2 ປີ ທຸກຄົນວ່າ ສ່ຳນີ້ມັນໂອເຄບໍ່? ຄວາມສູງຄວາມຫຍັງ. ອັນນີ້ເປັນໂຕຕໍ່ກິ່ງເດີທຸກຄົນເດີ ບໍ່ແມ່ນພາລາແທ້ເດີ. ພາລາແທ້ຢູ່ລຸ່ມພຸ້ນກໍມີເນາະ. ໂຕນັ້ນເຂົາເຈົ້າລ້ຽງເອົາມາເຮັດຕາຂຽວນະ ຕິດຕາຂຽວແລ້ວກໍລ້ຽງເອົາເນາະ. ອັນນີ້ແມ່ນໝົດເລີຍ ບາງຕົ້ນກໍໃຫຍ່ ບາງຕົ້ນກໍນ້ອຍໄປ. ຕົ້ນນ້ອຍຍ້ອນວ່າຕົ້ນທີ່ແບບວ່າມັນເອົາມາໃສ່ແລ້ວມັນຕາຍນະທຸກຄົນ. ອັນນີ້ຄືກັນ ແຕ່ເຂົາເຈົ້າຕັດຕໍລຸ່ມມັນລະ ມັນກ່ຽວອັນນີ້ນີ້ ໂອກາດຈະເລີນເຕີບໂຕມັນກໍຍາກໆເດ້. ອັນນີ້ເປັນສວນຢາງອ້າຍນີເນາະ ອ້າຍຂອງອູ່ ແລ້ວກະສວນຢາງອູ່ຄົນລະເຄິ່ງ. ຮອດຍາມໄດ້ກຣີດພຸ້ນແຫຼະ ຈຶ່ງເປັນເຫັນເງິນເຫັນຄຳທຸກຄົນເດ້. ຮອດຍາມໄດ້ກຣີດແລ້ວກະ ອັນນີ້ໄດ້ລິຖິ້ມເດ້ນີ້ ພວກນີ້ນີ້ ເຫັນບໍ່? ໃຫ້ມັນຈົ່ງແຕ່ຍອດ ບໍ່ໃຫ້ມັນອອກ. ທີ່ຈິງແຖວນີ້ບໍ່ຮູ້ວ່າໄດ້ລິບໍ່? ໃຫ້ແມ່ຈັນເຮັດເອົາຊະອັນນີ້. ດຽວນີ້ 2 ປີແລ້ວທຸກຄົນ 2 ປີແລ້ວ ປະມານອີກ 4 ປີທຸກຄົນ ໂດຍ 30 ປີພຸ້ນແຫຼະ ມັນຈຶ່ງໄດ້ເລີ່ມໄດ້ກຣີດນີ້ ຫຼືວ່າ 29 ປີກໍອາດຈະເລີ່ມໄດ້ກຣີດລະ. ແຖວນີ້ຕາຍຫຼາຍ ແຖວນີ້ ມັນເປັນອັນນ່າ ຮ່ອມພູເນາະທຸກຄົນ ແຖວນີ້ຕາຍຄ່ອນຂ້າງຫຼາຍ. ມັນເປັນຈຸດທີ່ມີໝາກຫີນຫຼາຍວ່າຊັ້ນຊະ ມັນບໍ່ຄ່ອຍມີຂີ້ດິນ. ນີ້ຫີນແບບນີ້ນະທຸກຄົນ ເຫັນບໍ່? ຫີນແດງໆນີ້ ມັນບໍ່ຄ່ອຍມີຂີ້ດິນປານໃດ ມັນເລີຍແບບບໍ່ລອດເນາະ. ຕົ້ນນີ້ກະເອົາມາລ້ຽງ ແລ້ວກະ ອັນນີ້ໜ້າຈະປູກຮອບສອງລະ ຕາຍຄືເກົ່າ. ພວກນັ້ນກະປູກຮອບສອງຄືກັນ ເຫັນບໍ່? ໝູ່ມັນຍັງບໍ່ທັນຕາຍນະ ກະຍັງຄ່ອນຂ້າງວ່າໄດ້. ແຖວນີ້ນີ້ຕາຍຫຼາຍຕົ້ນຢູ່ເດ້ ໜຶ່ງຕົ້ນ ສອງຕົ້ນນີ້ ແຖວນີ້ຕາຍສອງຕົ້ນ ແລ້ວກະທາງນີ້ອີກ ທາງນີ້ອີກ ທາງນີ້ນີ້ລອດ ເຫັນບໍ່? ແຕ່ວ່າແຖວນີ້ນີ້ຊິເປັນທາງຍ່າງເນາະ. ຄັນຮອດຍາມນັ້ນນີ້ກະຊິໄດ້ເຮັດ ໜ້າຈະໄດ້ເຮັດຕູບຢູ່ລຸ່ມພຸ້ນ ເຮັດຕູບຢູ່ລຸ່ມພຸ້ນ ແລ້ວກະເວລາເກັບຢາງຂາຍມີຫຍັງກະເອົາລົດໄຖຂຶ້ນຮອດເທິງຮອດລຸ່ມຫັ້ນເລີຍ ຮອດນີ້ເລີຍເນາະ. ມັນກະຄ່ອນຂ້າງວ່າໄດ້ຢູ່ ເອົາລົດໄຖຂຶ້ນມາເກັບຢາງຢູ່ພີ້ຂາຍເນາະ. ຊາວສວນຢາງ ສວນຢາງເບິດແຫຼະທຸກຄົນເບິ່ງ ຟຸມນີ້ ຟຸມນີ້ ເຫັນບໍ່? ສວນຢາງໝົດເລີຍ ທຸກຄົນໜ້າຈະຮູ້ຢູ່ ໜ້າຈະແຍກອອກຢູ່ ອັນໃດສວນຢາງ ອັນໃດບໍ່ສວນຢາງເນາະ. ຊ່ວງລະດູທີ່ແບບໃບໄມ້ມັນຫຼົ່ນຫັ້ນນະທຸກຄົນ ປີກາຍນີ້ໂຕ້ຍມາກຣີດກັບພໍ່ຈ້ອຍ ຫັ້ນຢູ່ເທິງນີ້ນະ ແນມລົງໄປລຸ່ມພຸ້ນ ເຫັນແຕ່ແສງໂຄມເຂົາເຈົ້າເບິດທຸກຄົນ ແຈ້ງເບິດນະ. ຊາວສວນຢາງມັນຫຼາຍເນາະທຸກຄົນເນາະ ບ່ອນໜຶ່ງນີ້ກໍມີສອງໂຄມ ບາງຄົນກໍມີສາມໂຄມ ເພາະວ່າບາງທີກໍມີພໍ່ແມ່ລູກຊີ້ນະ ບາງທີກໍມີແຕ່ຜົວຄົນດຽວຊີ້ນະ. ຄືໂຕ້ຍນີ້ຕອນນັ້ນກໍມີໂຕ້ຍ ພໍ່ຈ້ອຍ ແລ້ວກໍເຕີງຢູ່ນີ້ສາມດອກລະ. ປ່ານີ້ແນມໄປທາງໃດກໍເຫັນແຕ່ແສງໄຟນະ. ອັນນີ້ກໍສວນຢາງຄືກັນ ອ້ອມແອ້ມນີ້ສວນຢາງໝົດ. ໂຕນີ້ນີ້ກໍສ່ວນຊິເຮັດ ສ່ວນຊິມາຮອດຂັ້ນນີ້ໄດ້ນີ້ ໂອ້ ແມ່ຈັນຈົນຈ່ອຍ ຈົນຫຸ່ນດີ. ແຕ່ກີ້ແມ່ຈັນອ້ວນເດ້ທຸກຄົນ. ໂຕ້ຍມາເຈີແລກໆນີ້ ທຸກຄົນຈື່ບໍ່? ປະມານ 3 ປີທີ່ແລ້ວ ແມ່ຈັນຄ່ອນຂ້າງວ່າ ຖາມວ່າອ້ວນເຮງບໍ່ ກໍທຳມະດາເນາະ ຄົນອວບວ່າຊັ້ນຊະ. ແມ່ຈັນຂຶ້ນ ນ້ຳໜັກກໍຂຶ້ນ ໜ້າຈະປະມານ 50 ປາຍໂລບໍ ຫາ 60 ໂລບໍ. ດຽວນີ້ນີ້ມາເບິ່ງ ແມ່ຈັນກໍຕ່າງເກົ່າຫຼາຍເວີຍ ແຕ່ກີ້ນີ້ອວບຂະໜາດ ດຽວນີ້ຈົນຫຸ່ນແບບຫຸ່ນມາດຕະຖານເລີຍນະ. ເຮັດວຽກຫຼາຍເນາະ ຕັ້ງແຕ່ເຮັດສວນຢາງນີ້ແຫຼະ ໂຕ້ຍຍອມຮັບເລີຍວ່າ ເຮັດສວນຢາງໂຄດທຸກເລີຍແລກໆນະ ທຸກແທ້ທຸກວ່າ ທຸກໃສ່ປຸ໋ຍ ທຸກໄດ້ບົວລະບັດຮັກສາ ທຸກທີ່ຕົ້ນຢາງມັນຕາຍແລ້ວໄດ້ມາແຊມມັນຫັ້ນນະ. ທຸກແຮງ ຍອມຮັບເລີຍ ເຮັດສວນຢາງແລກໆນີ້ ແຕ່ກະໄດ້ເຮັດທຸກມື້ ທຸກມື້ ທຸກມື້ເນາະ ຊົ່ວຊິໄດ້ເປັນເງິນກະ 5 ປີ 6 ປີ ບໍ່ຮູ້ວ່າຮອດຍາມນັ້ນລາຄາຢາງຊິເປັນຈັ່ງໃດຊ້ຳ ເຮັດໄປກະໄດ້. ແຕ່ຄັນສົມມຸດວ່າລາຄາຢາງມັນຕົກນີ້ ອາດຈະບໍ່ກຣີດແລ້ວກະແລ້ວ ອາດຈະປະໄວ້ ຫຼືວ່າຄັນວ່າລາຄາຢາງມັນໄດ້ກະ ອາດຈະໄດ້ເຮັດຕໍ່ໄປ. ແຕ່ວ່າເຮັດຢູ່ເທິງນີ້ ຄົນກຣີດນີ້ແນ່ນອນຢູ່ແລ້ວທຸກຄົນເນາະ ບໍ່ແມ່ນໂຕຍແນ່ນອນ. ຍອມທຸກຄົນ ລຸກຂຶ້ນມາກຣີດຢາງນີ້ ມັນບໍ່ມີເວລາເຮັດແນວອື່ນເລີຍ. ອັນນີ້ອາດຈະໃຫ້ຄົນອື່ນມາຮັບຈ້າງກຣີດ ແລ້ວກະແບ່ງນຳເຂົາເຈົ້າເອົາເນາະ 50-50 ສ່ວນໃຫຍ່ເຮັດແບບນີ້ໝົດ. ໂປ້ມືໂຕຍເລີ່ມດີລະ ແຕ່ວ່າບ່ອນນີ້ນະເຈັບອົ້ງມືນີ້ມັນ ມື້ວານສຽນມັນຕຳ. ເບິ່ງບາງຕົ້ນນະທຸກຄົນ ບາງຕົ້ນນີ້ໃຫຍ່ໆລະ ຄັນທຸກຕົ້ນເປັນແນວນີ້ໝົດນີ້ ໂຄດແຈ່ມເລີຍ. ແຕ່ວ່າບາງຕົ້ນນີ້ເຮົາກໍຄິດວ່າມັນຕາຍນະທຸກຄົນນະ ຄືຕົ້ນນີ້ ເຫັນບໍ່ ແມ່ຈັນເອົາມາແຊມທາງຂ້າງ ຄິດວ່າມັນຕາຍ ເອົາໄປເອົາມາ ເອົ້າ ມັນຄືນຊີ້ນະ ມັນຄືນກໍເລີຍແບບເປັນສອງຕົ້ນເລີຍ. ໂຕຍກໍບໍ່ຮູ້ກັນວ່າຊິເຮັດຈັ່ງໃດແມ່ຈັນ ໂຕຍລະຄິດວ່າຄັນວ່າເປັນສອງຕົ້ນຊີ້ ໂຕຍຄິດວ່າມັນໜ້າຈະຕັດອອກຕົ້ນໜຶ່ງ ແຕ່ກໍຄືວ່າເສຍດາຍ ສ່ວນຊິປູກມັນໄດ້ສ່ຳນີ້ເນາະທຸກຄົນ. ແຕ່ໂຕຍຄິດວ່າຕັດອອກຕົ້ນໜຶ່ງກໍຄືຊິດີ ເພາະວ່າມັນຍາດກັນກິນໂພດ. ອັນນີ້ແມ່ຈັນເຮັດໜ້າຈະ ເຂົາເອີ້ນວ່າຈັ່ງໃດເກາະ 3 ຄູນ 6 ບໍ ແມ່ຈັນເຮັດ ໜ້າຈະປະມານນີ້ 3 ຄູນ 6 ຄວາມກວ້າງຄວາມນັ້ນ. ແຕ່ວ່າຢູ່ໄທເຫັນເຂົາເຈົ້າປູກ 3 ຄູນ 7 ເກາະ 3 ຄູນ 7 ເຂົາເຈົ້າວ່າໄດ້ດີ ເຂົາເຈົ້າວ່າອອກດີງາມ. ຄືຕົ້ນນີ້ນີ້ ໂອ້ ຄັກເລີຍ. ອີກອັນນະ ຕົ້ນນີ້ນີ້ ອີກຈັກໜ້ອຍກໍໄດ້ກຣີດແລ້ວນີ້ ແຕ່ກຣີດແລກໆມັນກໍບໍ່ອອກເກາະທຸກຄົນ. ເລື່ອງກຣີດຢາງນະ ກຣີດແລກໆນີ້ມັນຊິບໍ່ຄ່ອຍອອກ ຄືເຂົາເຈົ້າປິດໜ້າຢາງຄືກັນເນາະ ປິດໜ້າຢາງໄປດົນໆ ແລ້ວມາກຣີດມັນນີ້ ມັນບໍ່ຄ່ອຍອອກຄືເກົ່າເດ້ ມັນຕ້ອງໄດ້ຖ້າເນາະ ຫຍັງວະ ມັນຕ້ອງໄດ້ຄ່ອຍໆກຣີດໄປ ກຣີດໄປຈົນມັນໄດ້ລະດັບເນາະ ມັນໄດ້ລະດັບຈຸດໜຶ່ງ ຢາງມັນກໍຊິອອກປົກກະຕິເນາະ. ແຕ່ວ່າຊ່ວງນີ້ນີ້ ຢາງມັນເລີ່ມແກ່ລະ ມັນກໍເລີ່ມແບບ ເລີ່ມຊິໄດ້ກຣີດແລ້ວ ແຕ່ຕົ້ນຕານເປັນໄຂ່ນະທຸກຄົນ ຄັນແບບເຊົາເປັນໄຂ່ເພິ່ນກໍຊິມາກຣີດຢູ່ນີ້. ໄປ ລົງໄປລຸ່ມເນາະ. ນີ້ສວນຢາງອັນນີ້ນີ້ໜ້າຈະປະມານ 9 ປີ 10 ປີແລ້ວແຫຼະ ສວນຢາງພໍ່ຈ້ອຍນີ້ ກະເພາະເປັນລາຍໄດ້ຫຼັກໃຫ້ກັບແມ່ຈັນພໍ່ຈ້ອຍວ່າຊັ້ນຊະ. ຕົ້ນຕານກຣີດໄດ້ແລ້ວກະແບ່ງເຄິ່ງ ແບ່ງເຄິ່ງ ແລ້ວພໍ່ຈ້ອຍແມ່ຈັນກະໄປແບ່ງເຄິ່ງອີກເທື່ອໜຶ່ງ ໃຫ້ແຕ່ລະຄົນເກັບໄວ້ ພໍໄດ້ກິນຕອນເຖົ້າເນາະ. ກະສ່ຳເງິນບຳນານ ເງິນຣີທາຍເດ້ທຸກຄົນ ເຮັດສວນຢາງກະໄດ້. ຄັນຄົນກຣີດບໍ່ດີກະເປັນອີກເລື່ອງໃໝ່ເດ້ ໃຄແຕ່ຕົ້ນຕານມີນາ ເຂົາເຈົ້າກຣີດແລ້ວເຂົາເຈົ້າມີຝີມືເນາະ. ທາງນີ້ກະຕົ້ນຢາງຕອນນີ້ກະຄືຂຽວຊະອຸ່ມແລ້ວທຸກຄົນ ຂຽວໃບແກ່ລະ ພ້ອມກຣີດທີ່ສຸດລະຕອນນີ້ນີ້. ແຕ່ເພິ່ນຍັງເປັນໄຂ້ເປັນຫວັດຢູ່ ຍັງບໍ່ໄດ້ມາເປີດໜ້າຢາງເທື່ອ. ໂຕຊິມາເປີດຖ້າບໍ່ວະ? ພໍມາກຣີດແລ້ວເດ້ ໃບມັນຂຽວມັນແກ່ລະ. ເພາະວ່າຊ່ວງມັນຫຼົ່ນໜ້າຢາງນະທຸກຄົນເນາະ ມັນປ່ຽນໜ້າຢາງກະຄືໃບມັນຊິອ່ອນທຸກຄົນ ກຣີດມັນກະຊິບໍ່ອອກເນາະ ເພາະວ່ານ້ຳມັນຊິໄປລ້ຽງໃບ ໃຫ້ໃບມັນແຂງແຮງ. ກຣີດມັນກະບໍ່ຄ່ອຍອອກເລີຍ ປິດໜ້າຢາງ ຊ່ວງທີ່ວ່າໂຕຍກັບມີນາກັບຕົ້ນຕານໄປຫຼວງພະບາງມື້ກີ້ນະທຸກຄົນ ໄປເມືອງເງິນນະເນາະ. ກັບມາທຳມະດາກະໄດ້ມາກຣີດລະ ຕົ້ນຕານພັດໄດ້ໄປ ມີນາພັດໄດ້ໄປກຸງເທບໄປທ່ຽວຕໍ່. ກັບມາຕົ້ນຕານພັດເປັນໄຂ້ອີກດຽວນີ້ ມັນເລີຍແກ່ຍາວເນາະ. ທຳມະດາໂຕຍກັບອັນນະ ຕົ້ນຕານມີນາກັບມາເລີ່ມກຣີດນີ້ພໍດີເນາະ. ແຕ່ວ່າອັນນີ້ກະຄືແບບມັນເປັນເລື່ອງທີ່ຕໍ່ເນື່ອງເນາະ ເປັນໄຂ້ເປັນຫວັດ ອາການປ່ວຍ. ເຫັນອັນນີ້ນີ້ຄັກຂະໜາດເດ້ທຸກຄົນ ແຕ່ວ່າຍາມນີ້ນີ້ເລີ່ມມີຍຸງແລ້ວເດ້ທຸກຄົນເດີ ຕ້ອງໄດ້ໃຊ້ຢາອູດຍຸງເນາະ. ອັນນະ ໂອ້ ໄອເທັມທີ່ດີຂອງຊາວສວນຢາງເນາະ ຕ້ອງມີກອກຢາງ ກອກກັນຢາອູດຍຸງມາພ້ອມ ຕິດໂຕນີ້ພ້ອມ ຄາດແອວໄປກຣີດຢາງເນາະ ໄອເທັມຫຼັກເລີຍ ຕ້ອງມີວ່າຊັ້ນຊະ. ອີກຈັກໜ້ອຍນີ້ແຮງຊິຫຼາຍກວ່ານີ້ອີກທຸກຄົນ ຊ່ວງຮ້ອນໆນີ້ແຮງຄັກຍຸງນະ ແຮງຮ້ອນແຮງເຫື່ອແຕກ ແຮງຍຸງມາຕອມ. ຄັນສົມມຸດວ່າເຮົາບໍ່ໄດ້ກາງມຸ້ງເນາະ ແຮງຍຸງມາຕອມ ແຮງນອນບໍ່ຫຼັບ ຮົ່ມບໍ່ຮົ່ມປົກຫົວ ພັດຮ້ອນ ໄອ້ໄຂ້ອອກມາພັດຍຸງກັດຊີ້ນະ. ໂອ້ຍ ຈະແມ່ນສິ່ງທີ່ທໍລະມານທີ່ສຸດເດ້ ສຳລັບໂຕຍເວົ້າເນາະ. ທໍລະມານແທ້ໆວ່າ. ໂອ້ ທຸກຄົນ ດຽວໂຕຍຊິຍູ້ລົດແມ່ຈັນເຂົ້າມາໃນຮົ່ມຄືນ ແລ້ວກະໂຕຍກະຊິຂີ່ລົດກັບແລ້ວທຸກຄົນເນາະ. ແມ່ນໃຜທີ່ມັກຄລິບນີ້ກະຢ່າລືມຝາກກົດໄລກົດຕິດຕາມໃຫ້ຊ່ອງໂຕຍໂຍຍສອງລໍ້ພາເລາະແດ່ເດີ ເພື່ອເປັນກຳລັງໃຈໃຫ້ໂຕຍຄລິບຕໍ່ໄປເນາະ. ສຳລັບຄລິບນີ້ໂຕຍຂໍຕົວລາທຸກຄົນໄປກ່ອນ. ບາຍບາຍທຸກຄົນ ສະບາຍດີເດີ.